ເຈົ້າຫຼິ້ນບໍ່ໄດ້ລະ ເອົາຜ້າເຫຼືອງ ຫຼິ້ນບໍ່ໄດ້ລະ. ນົກເປົ່າເຫຼືອງຄັກຂະໜາດເລີຍ. ກິນເບຍ ກິນສົ້ມເລີຍ ເຈັບທ້ອງເລີຍ. ພໍດີແຫຼະ ໄວຂຶ້ນພູຈັກໜ້ອຍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ ຫາກໍມາຮອດພີ່ນ້ອງ ມາຮອດປຶບ 1 ນາທີ ເປີດຄລິບໂລດ. ມື້ເອົານ້ອງໝາໄດ້ແຕ່ສີ່ໂຕ ໂຕໜຶ່ງນ້ອງໝາຕອນຝົນຕົກ ສົງໄສສັດມີພິດແຫຼະ ປາກເບິ່ງນີ້ເປັນບວມ. ຕອນນີ້ທີມງານເຮົາກະກຽມເຄື່ອງແລ້ວ 3 ໂມງກາຍ. ນິໄສບ່າວຊິນມາຮອດແລ້ວບໍ່? ຢ້ານວ່າບ່າວຊິນລົງປ່າບໍ່ພິມ? ໂອ້ ບໍ່ໄດ້ພັກບໍ່ໄດ້ເຊົາເລີຍພານຊິນ. ມາຮອດກະມາໂລດເດ້ນີ້. ຢູ່ພຸ້ນ ຢູ່ພຸ້ນ ຢູ່ ຕົວໃຫຍ່ຢູ່ພຸ້ນ. ປີ້ງກະຮອກ ປີ້ງນົກເປົ່າ ປີ້ງປາສຸກແລ້ວ ໜຶ້ງເຂົ້າ. ໃສ່ເບັດ ລອງເບັດປາຝາເບິ່ງບາດນີ້. ກຽມເຄື່ອງ ຈັກຊິໄປທາງໃດພີ່ນ້ອງເອີຍ ມື້ນີ້. ໂອ້ ຮ້ອນ ອາກາດຮ້ອນຕອນແລງ. ຮ້ອນແຫຼະ ຮ້ອນແຫຼະ ຮ້ອນແຫຼະ. ນ້ອງໜ້າຕ້ອງເອົາຫຼັກຕັ້ງອີກ ຂຶ້ນຕົ້ນໄມ້. ຂຶ້ນກ້ອງໄປພຸ້ນຕິ. ໂອ້ຍ ຂາດແລ້ວ ຫຼຸດ ບໍ່ແມ່ນຂາດ ຂາດຫຼືຫຼຸດບໍ່? ຂາດ ຫຼຸດ ຫຼຸດ ຂາດ. ເພີ່ມພະລັງກ່ອນ ເພີ່ມພະລັງນີ້ ກິນເບຍ ກິນສົ້ມເລີຍ ເຈັບທ້ອງເລີຍ. ພໍດີແຫຼະ ໄວຂຶ້ນພູຈັກໜ້ອຍ. ບໍ່ໄດ້ພໍໝາກໄຮເລີຍບໍ່ມື້ເຊົ້າ? ເຫັນມັນມີສຸກ. ຢູ່ນີ້ກົກເລາະຫ້ວຍໄປນີ້ ແລ້ວກໍໄປທີ່ນີ້ກໍເຫັນຢູ່ນີ້ ບໍ່ທັນສຸກ ບ່ອນໄກ່ຫັ້ນ ໄກ່ເຮົາເຕີກົງໄຫ້ຫັ້ນນະ ມາກິນ ມັນບໍ່ທັນສຸກ. ຂ້ອຍຄິດວ່າພານຊິນລົງປ່າເດ້ມື້ເຊົ້າ 11 ໂມງຍັງບໍ່ລົງມາ. ໂອ້ ເມື່ອຍ ເຢາະເຂົ້າ ເຢາະເຂົ້າມາມີຮອດທີ່ພັກ ບໍ່ ຈັກໜ້ອຍ ຍ່າງລະຈຶ່ງ ຍ່າງລະຈຶ່ງ ເຊົາພັກ. ຈັກໜ້ອຍຂຶ້ນໄປແລ້ວກໍເອົາເຂົ້າເອົານ້ຳໄປ. ເອົາເຂົ້າໄປເລີຍບໍ່ມື້ນີ້? ຖືກະຮອກຖືຫຍັງ ມັນຈະບໍ່ເມື່ອຍ ເຮົາຢາກຊ່ຳໃດກິນຊ່ຳນັ້ນ ຖືນ້ຳ. ເຢັນຄັກບໍ່ພິມອາບນ້ຳ? ຊ່າງເຄື່ອງນ້ຳ ແວ່ນນີ້ລົມນີ້ນະ ໃຫຍ່ກວ່າສາຍຕາລີນະ. ທຳໄມ ອັນເຄິ່ງສີເຫຼືອງ. ໜັງ ລອງເບິ່ງ. ຮະ ຄິດວ່າສຸກແລ້ວບໍ່? ສຸກແລ້ວ. ສະບາຍດີ ໜຶ້ງແຕ່ 12 ໂມງ ແຕ່ເດືອນ ອັນນີ້ແຫຼະ ແບບນີ້ແຫຼະ ເມື່ອວານ ສຸກຊ່ຳໃດກໍແບບນີ້ແຫຼະ. ມັນເຮັດເລີຍເນາະ ມັນເປັນ ບໍ່ເຄັມບໍ່? ເຄັມ. ເຮົາໃສ່ແບບນີ້ເລີຍ ໂຫຍໃສ່ບາງເທື່ອທາງລຸ່ມນະບໍ່ພໍດີ. ຊິດຶງເຂົ້າ. ເຈົ້າຫຼິ້ນບໍ່ໄດ້ລະ ເອົາຜ້າເຫຼືອງ ຫຼິ້ນບໍ່ໄດ້ລະ ຂາຍຊື້ໃຫ້ນ້ອງລະ 5 ລ້ານ. ໄຟຈົນດັບເລີຍ ມັນນົກເປົ່າ ມັນຂະໜາດ. ບໍ່ຕ້ອງຢາດອາຍອີກ. ນົກເປົ່າເຫຼືອງຄັກຂະໜາດເລີຍ ຂາດບໍ່ໄດ້ ໜັງຟານ ໜັງໝູ. ມາ ມາ ອ້າຍໃໝ່ ລຸງກິນເຂົ້າມາ. ເອົາມາ ເອົາໂລດເຈົ້າຫັ້ນ. ບໍ່ ກິນນຳກັນ ກິນນຳເພາະ ມາໄດ້ກິນເຂົ້ານຳກັນ. ຫຼັງຈາກກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ເດີນທາງຫາກົກໝາກ ອອກໄປການເລີຍ ເອົານ້ອງໝາສີ່ໂຕ. ຂຶ້ນມາຮອດ ຍັງບໍ່ຮອດເຄິ່ງທາງນະ ແຕ່ວ່າປະມານ 300 ແມັດ ປະມານນີ້ແຫຼະ. ໄວໆໆໆ ພານໃໝ່ ໂອ້ ນ້ຳໜັກກໍໂຕແລ້ວພານໃໝ່. ພານໃໝ່ກິນນ້ຳອ້ອຍໜ້າໄປນຳ. ເບົາຊິນ ອ້າຍຮຽງ ບ່າວພາງ ເຂົາເຈົ້າຂຶ້ນກ່ອນແລ້ວ ເຮົາຖ້າດັກຍິງບາງ ເອົາປີເອົາຫຍັງມັດ ຕົ້ນໃດມັນກິນແລ້ວກໍນອນເຝົ້າເລີຍເນາະ ພານໃໝ່ເນາະ. ນອນເຝົ້າແຕ່ຫົວແລງນີ້ມັນເຂົ້າ ພານໃໝ່ ມັນເຂົ້າແຕ່ຫົວມືດ ປະມານ 7 ໂມງຫຍັງ 6 ໂມງເຄິ່ງ ປະມານນີ້ແຫຼະ. ພໍດີເຮົາການໄປການມາເມື່ອຍແລ້ວກະຈະອອກໄປຂຶ້ນເທິງອີກ ໄປນອນເທິງເລີຍ. ຝົນຕົກແລ້ວເຢັນ ທຳມະຊາດ. ເອົານ້ອງໝາອອກໄປການຕອນແລງ ໄປກັບບ່າວພາງ ໄດ້ພານໂຕໜຶ່ງ. ມາລອບນີ້ເອົານ້ອງໝາສີ່ໂຕ ເສຍດາຍໂຕໜຶ່ງ ໜ້າຈະມີຂີ້ເຂັບ ຫຼືວ່າງູມີພິດ ປາກມັນເປັນບວມພີ່ນ້ອງ. ໂອ້ຍ ສົງສານ. ຈຸດເຄີຍໄດ້ບາງ ປີນີ້ກໍໄດ້ສອງສາມໂຕຢູ່. ຫາຕົ້ນໝາກມັນກິນກ່ອນ. ແຕ່ລະປີຈຸດນີ້ແຫຼະເຄີຍໄດ້. ນີ້ພີ່ນ້ອງ ແຂ້ວໃຫຍ່. ຂ້ອຍມາລອບກ່ອນເຫັນມັນກິນ ໂຕມັນບໍ່ພໍ ພໍດີເຮົາໄດ້ຍິງຢູ່ກົກໝາກໄຮ ມາກໍບໍ່ເລາະ ມັນກິນໝາກໄຮ. ຕົ້ນນີ້ແຫຼະພີ່ນ້ອງເອີຍ ນີ້ ຕົ້ນສູງຂະໜາດ. ຫາບ່ອນມັດເປກ່ອນ ມັດເປປະມານນັ້ນແຫຼະ. ທີມງານເຮົາຂຶ້ນກ່ອນ ສ່ວນເຮົາຂຶ້ນຕາມຫຼັງ ຍັງຖ້າບັງນ້ອຍ ຫຼືວ່າເຫັນ ແລະກະບັງລົວ ເຄີຍໄດ້ ແລະກະເຄີຍພໍ້ພີ່ນ້ອງ. ໄປກະບໍ່ເລາະ ພາກັນໄລ່ ບໍ່ໄດ້ ໂຕໃຫຍ່ຂະໜາດ. ມັດເປປະມານນີ້ແຫຼະ ເພາະວ່າມັດສູງ ໄກ່ປ່າຟານດັກປະມານ 2 ແມັດ 3 ແມັດຂຶ້ນສູງ. ບາງແບບສາເຫດທີ່ບໍ່ຢາກຂຶ້ນສູງ ເວລາເຮົາເຫັນບາງເທິງໆ ເຮົາກໍເລືອກຍິງຫັ້ນນະ ແລ້ວກໍຢູ່ຈຸດນັ້ນຈຸດນີ້ ເລືອກຫຼາຍເດ້. ບໍ່ຄືສັດແນວອື່ນ ບາງມັນໄປຕະຫຼອດ ເຮົາເຫັນງ່ານີ້ ແລ້ວກໍໄປງ່າເບື້ອງນັ້ນ ໄປງ່າເບື້ອງນີ້ ມັນໄປຕໍ່ໆ ແລ້ວກໍບິນໄປ ຄັນບໍ່ທັນ ເຮົາບໍ່ທັນໄດ້ຍິງ. ມັດຊ່ຳນີ້ແຫຼະ. ອມເມັນມາບອກເດີ ມັກອີ່ຫຍັງພີ່ນ້ອງ. ຍັງບໍ່ເຂົ້າພີ່ນ້ອງ. ລົງໄປເກັບເຄື່ອງກ່ອນ ມັນມີຢູ່ຫ້າຫົກຕົ້ນ ຂຶ້ນມາເບິ່ງຕົ້ນເທິງໆ ບໍ່ເຫັນ ຍັງບໍ່ເຂົ້າຢູ່. ຕອນນີ້ເວລາ 8 ໂມງຫຍັງ ຊ່ຳນີ້ແຫຼະມັນເຄີຍອອກຫາກິນ. ນີ້ ນາຍພານໄປປະເຄື່ອງໄວ້ຢູ່ພຸ້ນ ແລ້ວລົງໄປຈັກໜ້ອຍເອົາເຄື່ອງ. ວົນໄປວົນມາແຖວໆນີ້ແຫຼະ ຍັງບໍ່ເຂົ້າ. ພຸ້ນ ນ້ອງໝາກໍໄດ້ ເຫັນດອກຕົກມາ ຍັງໃໝ່ອີ່ຫຼີ ໜ້າຈະຄືນມື້ວານນີ້. ດອກໝາກມ່ວງ ກຳລັງເປັນໝາກ ໝາກມ່ວງໄຂ່. ປີນີ້ສັງເກດເບິ່ງໝາກມ່ວງ ໝາກຫຼາຍໆຢ່າງເປັນໝົດ. ເພ ພີ່ນ້ອງ ລົງໄປຫາອ້າຍໃໝ່ກ່ອນ ເກັບເຄື່ອງ ແລ້ວເຮົາຍັງຊິໄປຕໍ່ ອອກໄປການມື້ນີ້. ຂຶ້ນມາຮອດແຖວໆໄດ້ຂອງໝໍກັບບ່າວເລາະ ຕອນເຮົາຍິງໄກ່ບໍ່ຕາຍນະ ຂຶ້ນມາຮອດແລ້ວ. ເມື່ອຍພີ່ນ້ອງເອີຍ ຂຶ້ນພູ ບໍ່ພໍຫຍັງເລີຍ ເຫັນແຕ່ບາງໜ້ອຍ. ພໍດີຂຶ້ນມາຮອດແລ້ວ ແຍກກັນໄປກັບອ້າຍໃໝ່ ຜ່ານໃໝ່ ລາວໄປທາງພຸ້ນ ສ່ວນເຮົາໄປທາງນີ້. ເມື່ອຍ ເມື່ອຍ ເມື່ອຍ. ມື້ມານີ້ບໍ່ຍາກໄດ້ຫາກິນເດ້ ໄປມາໂລດ. ເດືອນດັບຄັກຢູ່ ອອກໄປການ ເດືອນແຈ້ງພີ່ນ້ອງ ສ່ວນຫຼາຍສັດບໍ່ຢາກອອກ. ເດືອນດັບຂຶ້ນມາຮອດພີ້ ເຫັນເຮົາຕ້ອງພໍ ຫຼືວ່າໄດ້. ໄປຫາທີມງານກ່ອນ ບ່າວຊິນ ອ້າຍຮຽງເຂົາເຈົ້າຂຶ້ນກ່ອນ ສ່ວນເຮົາຂຶ້ນຕາມຫຼັງ. ໝາກໄຮຍັງບໍ່ໝົດ ຖ້າເດືອນແຈ້ງ ເດືອນດັບເຮົາກໍໄດ້ຢູ່. ເຫັນ ການເຫັນການສັດໃຫຍ່ ເດືອນແຈ້ງ. ໃສ່ແຕ່ລັດເຊົ້າ ລັດເຊົ້າລັດແລງ ລອບກ່ອນເຮົາກໍນັ່ງຢູ່ນີ້ແຫຼະ. ບໍ່ເຫັນສັດເຂົ້າເລີຍບໍ່ ອອຊິນ? ມືດກ່ອນບໍ່? ມາບໍ່ທັນເນາະ. ເສຍດາຍໝາກໄຮ ໝາກໄຮໃຫຍ່. ເດືອນແຈ້ງເດືອນດັບຄັກຢູ່. ຕອນເຊົ້າພານໄມ້ໄດ້ສີ່ໂຕກໍ ເລາະໄປປະມານ 6 ກິໂລ 7 ກິໂລແລ້ວພີ່ນ້ອງເອີຍ. ທີມງານເຮົາປະໄວ້ຢູ່ກົກໝາກ ໝາກໄຮສອງຕົ້ນ. ເຂົາເຈົ້າສາມຄົນຍັງຢູ່ພຸ້ນ ແລະເຮົາຍັງໄປຕໍ່ ຍັງບໍ່ຍອມ. ໂອ້ ມາລອບນີ້ບໍ່ຄ່ອຍໝານປານໃດ. ບໍ່ໝານເນາະອ້າຍໃໝ່. ຢ່າລາບ ຢ່າລາບ ໄດ້ຢ່າຍາມ ບໍ່ໄດ້ຢ່າລາບ. ບໍ່ລາບ ບໍ່ຈື່ອີກ. ມື້ໝານນີ້ອອກຫາກິນງ່າຍຂະໜາດເລີຍ ບໍ່ໄດ້ເມື່ອຍ ບໍ່ໄດ້ເສຍເວລາ. ໄປຕໍ່ບໍ່ໄຫວແລ້ວ ມັນຍາກນຳເດືອນແຈ້ງ ບໍ່ຄ່ອຍໝານ ເມື່ອຍ. ສັງເກດເບິ່ງລອບນີ້ຄືຊິບໍ່ໝານເນາະພານໄມ້. ຄືຊິບໍ່ປານໃດ ເບິ່ງຄັກ. ຢ້ານເມຍໝານບໍ່ ຢູ່ເຮືອນບໍ່ພານໄມ້? ບໍ່ ບໍ່. ເມຍໝານນີ້ກະບໍ່ໄດ້ໝານໄດ້ ຫາເງິນຫາຄຳບໍ່ໄດ້ ຄັນເມຍຖືພານີ້. ເອົາ ບາງຄົນກໍເມຍຖືພາແລ້ວໄດ້ດີກໍມີໄດ ແມ່ນໆ ແລ້ວແຕ່ໂຊກຊະຕາເນາະ. ໂຊກຊະຕາຟ້າລິຂິດ. ຂໍເວລາພັກຜ່ອນກ່ອນພີ່ນ້ອງເອີຍ ບໍ່ຄ່ອຍໝານປານໃດ. ຕອນນີ້ເວລາ 11 ໂມງປະມານນີ້ແຫຼະ. ມື້ຄືນນີ້ກໍນອນດຶກ ບໍ່ແມ່ນວ່າເຮົາບໍ່ໄດ້ໄປ ໄປແຕ່ບໍ່ໝານ ການບ້ານ ການບາງນ້ອຍບາງໃຫຍ່ ໄປຫາບ່ອນໝາກໄຮ ບໍ່ເຫັນເລີຍ. ເອົາ ແນວໃດກໍໄປລຸ້ນຕອນເຊົ້າມື້ອື່ນເດີພີ່ນ້ອງ ໄປພໍ້ກັນຕອນເຊົ້າໆ. ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງ ໄດ້ຍິນນ້ອງໝາເຫົ່າແລ້ວ. ໂອ້ ເຮັດຫຍັງ ເຮັດຫຍັງ ເຮັດຫຍັງ? ເສັດ. ຫາໄມ້ແຍ່ກ່ອນ. ຄືນນີ້ກຳລັງຊິນອນ ພໍດີສັດມາຫາເຮົາ ກໍຄິດວ່າເຫັນ ສຸດທ້າຍນະໄດ້ພີ່ນ້ອງ. ບໍ່ຄິດບໍ່ຝັນແລ້ວວ່າຊິໄດ້ສັດໂຕນີ້. ຈັນພອນເນາະ ອ້າຍໃໝ່. ພັງພອນ ພັງພອນ ໂຕຜູ້ເດ້ ໃຫຍ່ຂະໜາດ ຫຳບັກໃຫຍ່ ນະ ຂອງ ມັນມາທາງນີ້ເນາະ. ແລ່ນມາພຸ້ນ ແລ່ນມາບິບ ແບບພໍດີນີ້ ບ່ອນເຮົານອນໂລດ. ມື້ອົບກ່ອນ ຫຼືວ່າລາບ ກິນແບບໃດກໍແຊບນະ. ອົບໄດ້ ບໍ່ໄດ້ຄິວເດ້ ສຳລັບເຮົາ ຈະລວກນ້ຳ. ເລາະກັບອີກ ໄປການມື້ຄືນ ຍັງບໍ່ໄດ້ເລີຍ. ເຮົາກໍເອົາດອກແຄນພີ່ນ້ອງ ເອົາຫຼາຍໆ ແລ້ວກໍໃຫ້ນ້ອງດາເພິ່ນແກງກັບປາ. ໂອ້ໂຫ ສຽງນົກ ຕົ້ນໝາກໄຮນີ້ ຈັກສຸກຫຼືບໍ່? ດອກແຄນນະຫຼາຍໆ ພີ່ນ້ອງ. ມື້ຄືນນີ້ຢ້ານສັດຕື່ນແດ່ ເຮົາບໍ່ໄດ້ເອົາ ເອົາແຕ່ຕອນເຊົ້າ. ຫວານ ແລ້ວກໍຫອມ ແກງໃສ່ປາ ຫອຍ. ຫອຍເມັນພີ່ນ້ອງ ນີ້ ສ່ຳຫອຍໝາເລີຍ ໃຫຍ່ຂະໜາດ ໃຫຍ່ພານໄວນີ້. ໂອ້ ຫອຍເມັນ. ຕອນຂຶ້ນມາຄືບໍ່ພໍ້ເນາະ. ແມ່ນ ຄັນຂຶ້ນທາງນີ້ໂອເຄຢູ່. ລົງໄປຕໍ່ອີກ ຍັງບໍ່ໄດ້ຫອກນົກ. ມາລອບນີ້ລຸຍເຕັມທີ່ເລີຍ ບໍ່ຢາກໝານປານໃດ. ບໍ່ພໍ້ໝາກ ພໍ້ກົກໝາກ ນຳທັນຢູ່ສັດ. ຝາກຄວາມຄິດຮອດທຸກຄົນແດ່ເດີພີ່ນ້ອງເອີຍ. ບ່ອນໃດເຮົາບໍ່ໄດ້ຕອບຄອມເມັນ ຂໍໂທດຂໍອະໄພ. ຊ່ວງນີ້ວຽກຢູ່ບ້ານກໍຫຼາຍໆ ກວນມັນຍັງບໍ່ແລ້ວ. ອອກປ່າອອກດົງ ໃຫ້ອ້າຍເພິ່ນມາຢ້ຽມມາຢາມ ແລ້ວກະພາໄປ. ບໍ່ໝານພີ່ນ້ອງເອີຍ ເລາະໄປຈົນເມື່ອຍ ແຕ່ເມື່ອຄືນນີ້ອອກໄປການກໍເມື່ອຍ. ໄດ້ກໍເອົາ ບໍ່ໄດ້ກໍຢ່າ ເສຍດາຍບໍ່ພໍ້ໝາກໄຮ. ເສັ້ນທາງເຮົາລົງໄປ ເຮົາກໍເຄີຍໃຊ້ຊີວິດຢູ່ເດ້ ແກ່ໄມ້ ຕອນນັ້ນໄມ້ດູ່ນີ້ ຕໍ່ໄມ້ດູ່ແລ້ວນີ້ ຕໍ່ແລ້ວເຮົາເຮັດໄປຂາຍ ນອນເປັນເດືອນສອງເດືອນ ນອນເທິງໆ ບ່ອນເຮົານອນເມື່ອຄືນນີ້ນະ. ນ້ອງມາກໍເມື່ອຍ ເມື່ອຍ ບໍ່ເຫັນພໍ່ແລ່ນ ຕົວດຽວກໍບໍ່ໄດ້ເລີຍ. ສົງໄສແລ່ນຍັງບໍ່ອອກ ຝົນຕົກຫາກະມື້ແລກ. ລົງລັດທາງໃໝ່ອີກ ລົງມາຮອດຈົນເຂົາເຈົ້າມາຮັບ. ເມື່ອຄືນນີ້ກໍຂຶ້ນທາງພຸ້ນເມື່ອຍ ບັດລົງສະບາຍຢູ່ລົງ. ບ່ອນເຄີຍນອນກັບອາຮຽງ ບໍ່ເລາະ ນ້ອງຫຼາ ເຄີຍກິນແລນ ເຄີຍກິນເຫັນ ກະຮອກ. ພາກັນຢາກນ້ຳເນາະ. ກິນລູກຫຼາ ກິນ ກິນ ກິນ. ກໍບໍ່ເຫັນ. ພໍແນວອາຫານແຊບໆ ພີ່ນ້ອງເອີຍ ອາຫານໃຕ້ດິນ ຕະຕູນ ຕະອ່ອນ. ເມື່ອຄືນນີ້ໂລດຍັງໃໝ່ ຜ່ານໃໝ່ ບໍ່ ມັນຢູ່ຫຼາຍມື້ແລ້ວ ເກືອບເປັນເດືອນແລ້ວ ຍັງໃໝ່. ເຮັດອັນ ທັບໃສ່ກໍໄດ້ເດ້. ໄດ້ ແຕ່ວ່າຢ້ານມັນຍາກກັບກ້ອນຫີນ. ໂອ້ ຍາກ ໂຄດຍາກ ໂຄດຍາກ. ມັນຢູ່ດົນແລ້ວນີ້. ອັນນີ້ຍັງໄວ້ຕົວຈະຈັບ. ໂຕນີ້ເມື່ອຄືນນີ້ລົດມັນກິນນີ້. ອົນໃຫຍ່ເດ້ ສັງເກດເບິ່ງ. ໃຫຍ່ໆ ອົນ. ມັນເຂົ້າລົກ ຄັນຝົນຕົກ ເດືອນ 5 ເດືອນ 6 ນີ້ບໍ່ເລິກປານໃດ. ໂອ້ ຢາກໄດ້ເຮັດລາບເລືອດ. ພັນເດືອນ. ຮະ? ຄວາມຈິງອັນນາງເພິກກໍໄດ້ຍິງເດ້. ຍິງ. ອັນນາງເພິກ ອັນຂາດຫາງຂາດຫຍັງ ມັນອອກມາ ມັນຂຶ້ນໄປກັດເທິງ. ນີ້ເດ້ ມັນກັດເທິງໆ ນີ້ ນີ້. ມັນຂຶ້ນໄປກັດແລ້ວເອົາລົງມາ. ມັນປີນຂຶ້ນໄປກັດໄດ໋ ຕົວນີ້ ເຂົາເພິກນາງຫາງນາງຫຍັງ ມັນກັດ ໂອ້ຍ ສຽງດັງມັນນະ. ເຮົານອນໂລດ ນອນຖ້າມັນ ມັນກັດກອດ ກອດ ກອດ. ແມ່ນ ຖ້າໄດ້ກັບນີ້ໃສ່ກັບກໍໄດ້. ເມື່ອຍເນາະ ພັນໃໝ່. ເມື່ອຍ ເມື່ອຍ. ຢ່າລືມໄປຕິດຕາມຊ່ອງອ້າຍໃໝ່ເດີພີ່ນ້ອງ ພັນໃໝ່ໄຊ PCP. PCP. ບໍ່ແມ່ນ PCE ຄືອັນພານເຕີງເວົ້າເດ້. ຊິລົງໄປທ່າບ່ອນທ່າເຮືອແຫຼະ ເຂົາເຈົ້າຊິມາຮັບເອົາໄປທາງພຸ້ນ. ມີທີມງານເຮົາໄປແລ້ວ ແລ້ວເຮົາລົງມາທາງພີ້. ມາຮອບນີ້ຄືວ່າແຫຼະ ຫາກິນເຕັມທີ່ ແລ້ວກໍຫາໝາກໄມ້ຍັງບໍ່ພໍຢູ່. ກໍສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນພີ່ນ້ອງເອີຍ. ຂອບໃຈທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບ. ໄປພໍ້ກັນວິດີໂອໜ້າ ບາຍ.